ໂຄງການຫຼຸດຜ່ອນຄວາມສ່ຽງຈາກການຄ້າມະນຸດ ເປັນໂຄງການໜຶ່ງທີ່ເຮັດວຽກສະກັດກັ້ນຕ້ານການຄ້າມະນຸດ. ຜ່ານການຈັດຕັ້ງປະຕິບັດໂຄງການໃນໄລຍະຜ່ານມາ, ເຮົາຍັງເຫັນວ່າມີໄວໜຸ່ມຈຳນວນຫຼາຍທີ່ບໍ່ໄດ້ຮັບຮູ້ ແລະ ເຂົ້າໃຈຜົນອັນຕະລາຍຂອງການຄ້າມະນຸດ. ການຮັບຊົມ ແລະ ກະຊິຮັບຟັງການໂຕ້ວາທີໃນຄັ້ງນີ້ເນາະ. ງານຂອງພວກເຮົາແມ່ນຈັດຂຶ້ນຢູ່ໃນທ່າມກາງບັນຍາກາດທີ່ນ້ອງໆແມ່ຍິງລາວໃນຂອບເຂດທົ່ວປະເທດເນາະ. ສະນັ້ນ, ທາງໂຄງການຈຶ່ງໄດ້ຮ່ວມມືກັບສູນໃຫ້ຄຳປຶກສາປົກປ້ອງແມ່ຍິງ ແລະ ເດັກນ້ອຍ, ສູນກາງສະຫະພັນແມ່ຍິງລາວ ໄດ້ຈັດຕັ້ງກິດຈະກຳໂຕ້ວາທີຂຶ້ນທີ່ວິທະຍາໄລເຕັກນິກປ່າສັກ ເພື່ອສະເຫຼີມສະຫຼອງວັນສາກົນຕ້ານການຄ້າມະນຸດ ແລະ ເພື່ອປູກຈິດສຳນຶກໃຫ້ຄວາມຮູ້ຄວາມເຂົ້າໃຈຜົນອັນຕະລາຍຂອງການຄ້າມະນຸດໃຫ້ແກ່ນັກສຶກສາ. ເວລານີ້ເຂົາເຈົ້າຈຶ່ງໂທມາແຈ້ງຄວາມ ຫຼືວ່າມາຂໍຄວາມຊ່ວຍເຫຼືອວ່າຊິເຮັດແນວໃດ ຈຶ່ງຊິໄດ້ເງິນຄືນເນາະ. ແລ້ວການທີ່ໄປອອກແຮງງານຢູ່ຕ່າງປະເທດ ໄດ້ຮັບການຄຸ້ມຄອງຈາກກົດໝາຍວ່າດ້ວຍແຮງງານ. ເຂົ້າໄປແລ້ວຖືກກົດໝາຍ ກໍຈະຖືກກົດຂີ່ ກົດຂີ່ຈາກນາຍຈ້າງເນາະ ແລ້ວກໍຖືກເອົາລັດເອົາປຽບ ຖືກຕົວະຫຼອກລວງໄປເອົາ. ເຮົາມີຄວາມຮູ້ສຶກຕື່ນເຕັ້ນ ແລະ ກະດີໃຈຫຼາຍ ທີ່ຄັ້ງໜຶ່ງໄດ້ມາເປີດປະສົບການໃນການໂຕ້ວາທີເນາະ. ນີ້ກະເປັນຄັ້ງແລກຂອງພວກນ້ອງເນາະ. ຫົວຂໍ້ທີ່ເຮົາມາໂຕ້ວາທີກັນມື້ນີ້ກະຄືຫົວຂໍ້ການໄປໃຊ້ແຮງງານຢູ່ທີ່ຕ່າງປະເທດເຈົ້າ. ມື້ນີ້ນ້ອງມາໂຕ້ວາທີໃນຫົວຂໍ້ການຄ້າມະນຸດເນາະ. ນ້ອງຮູ້ສຶກວ່າຫຼັງຈາກທີ່ນ້ອງໄດ້ໄປສຶກສາ ແລ້ວກະໄດ້ໄປຫາຂໍ້ມູນ ຮູ້ເຖິງວ່າການຄ້າມະນຸດມັນບໍ່ດີແນວໃດ, ຂໍ້ມູນແນວໃດທີ່ຈະມາເຮັດກິດຈະກຳໃນມື້ນີ້ໃຫ້ເຕັມທີ່ ແລະ ກະດີທີ່ສຸດ. ການຄ້າປະເວນີ, ການຄ້າມະນຸດ ໄດ້ເຮັດໃຫ້ສູນເສຍໄປ ບໍ່ວ່າຈະນອກປະເທດ ຫຼື ຕ່າງປະເທດ. ສ່ວນໂຕນ້ອງຄິດວ່າມື້ນີ້ ນ້ອງໄດ້ຮຽນຮູ້ຫຼາຍຢ່າງ ກະຄືການຄ້າມະນຸດຢູ່ໃນລາວເຮົາ ຄືມີຫຼາກຫຼາຍຮູບແບບ. ຄູ່ມື້ນີ້ການຕົວະຍົວະຫຼອກລວງ ບໍ່ວ່າຈະເປັນຢູ່ພາຍໃນນະຄອນຫຼວງເຮົາ ຫຼືວ່າຢູ່ທີ່ຕ່າງແຂວງ, ຢູ່ຕາມຊົນນະບົດ ຖືກຕົວະຍົວະຫຼອກລວງໄປຂາຍບໍລິການ, ໃຊ້ເງິນຫຼອກລວງໄປເຮັດວຽກຕາມປະເທດຕ່າງໆ ແລ້ວກະໄປຂາຍແຮງງານ ແລະ ກະບໍ່ໄດ້ຄ່າແຮງງານ. ກ່ອນເຮົາຈະໄປເຮັດວຽກຢູ່ຕ່າງປະເທດ ເຮົາຕ້ອງມີເອກະສານທີ່ຖືກກົດໝາຍເນາະ ກະຄືພາສປອດ, ວີຊາ ຫຼືວ່າບັດທີ່ກົມແຮງງານເພິ່ນອອກໃຫ້ເນາະ. ເຮົາກະຊິໄປແນະນຳຄອບຄົວ ແລະ ກະໝູ່ເພື່ອນ ແລະ ໃຫ້ຮູ້ທົ່ວເຖິງກັນວ່າການຄ້າມະນຸດມັນບໍ່ດີ ແລະ ກະອັນຕະລາຍຢ່າງຍິ່ງ. ເຮົາຄວນຫຼີກລ່ຽງເນາະ, ໃຫ້ມີສະຕິລະວັງໂຕ ແລະ ຢ່າເຊື່ອຄຳຄົນງ່າຍ.